ວິທີສົ່ງໄຟລ໌ເອກະສານ Word ແລ້ວຕົວໜັງສືບໍ່ພ້ຽນ ບໍ່ແຕກ ໃຫ້ເພື່ອນໆເຮັດແບບນີ້ເດີ້. ກໍລະນີທີ່ເຮົາເຮັດວຽກໃນ Microsoft Word ຢູ່ເຄື່ອງໜຶ່ງ ແລ້ວເຮົານຳງານຂອງເຮົາໄປເປີດອີກເຄື່ອງໜຶ່ງ ປາກົດວ່າຕົວໜັງສືມັນພ້ຽນ. ສ່ວນຫຼາຍຈະເກີດຈາກບັນຫາຟອນ ຫຼື ຕົວໜັງສືບໍ່ຕົງກັນ. ສຳລັບວິທີການແກ້ໄຂ ແມ່ນໃຫ້ເຮົາຝັງຟອນລົງໄປໃນໄຟລ໌ຂອງເຮົາ ເພື່ອຈະເຮັດໃຫ້ໄຟລ໌ຂອງເຮົາຮັກສາຂໍ້ມູນ ແລະ ຕົວໜັງສືຂອງເຮົາໄວ້ຄືເກົ່າ. 5 minutes later. ເມື່ອເຮົາເປີດງານຂອງເຮົາແລ້ວ ໃຫ້ເຮົາໄປທີ່ File ກົດໄປທີ່ Save As. ໂອເຄ. ເລືອກ Browse ຈາກນັ້ນກໍເລືອກໂຟນເດີທີ່ເຮົາຕ້ອງການເຊບໄວ້. ເສັດແລ້ວກໍຕັ້ງຊື່ໄຟລ໌ງານໃຫ້ຮຽບຮ້ອຍ. ໃຫ້ເພື່ອນໆກົດໄປທີ່ Tools ຫຼືວ່າເຄື່ອງມື. ຈາກນັ້ນໃຫ້ເລືອກຫົວຂໍ້ Save Option. ຈາກນັ້ນໃຫ້ມາຕິກທີ່ Embed Font in the File ຝັງຟອນລົງໄປໃນໄຟລ໌. ຈາກນັ້ນກົດໂອເຄ. ໂອເຄ. ແລະ ກົດເຊບເປັນຂັ້ນຕອນສຸດທ້າຍໄດ້ເລີຍ. Meanwhile. ແລະ ນີ້ກໍເປັນວິທີການເຊບທີ່ຖືກຕ້ອງ, ເປັນການເຊບໄຟລ໌ງານ ແລະ ຕົວໜັງສືໄປພ້ອມໆກັນ. ວິທີການງ່າຍໆແບບນີ້ ເພື່ອນໆກໍສາມາດເອົາໄປເຮັດຕາມກັນໄດ້. ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບເພື່ອນໆ ແລ້ວພົບກັນໃໝ່ໃນຄລິບໜ້າ. ສະບາຍດີ.